ສະບາຍດີ ສະບາຍດີ, ຂ້າພະເຈົ້າ ອຳໄພວັນ ສຸພັນທອນ ເຊິ່ງເປັນປະທານບໍລິສັດ Mr and Miss Beauty Power Lao ຈຳກັດ ແລະ ຍັງເປັນປະທານຜູ້ປະສານງານຝ່າຍວຽກງານສາກົນຂອງໂຄງການ IMBC ຕາງໜ້າໃຫ້ກັບລັດຖະບານລາວ. ສຳລັບງານຂອງພວກເຮົາແມ່ນ Beauty Power International Fashion Week ເນາະ, ເຊິ່ງວ່າປີນີ້ພວກເຮົາຈັດເປັນປີທີ 3 ແລ້ວ ໃນການເຊີນເອົາບັນດາແຂກຕ່າງດ້າວ ທ້າວຕ່າງແດນເຂົ້າມາ ສປປ ລາວ ຂອງພວກເຮົາ. ເຊິ່ງວ່າປີນີ້ກະເປັນປີອີກໜຶ່ງທີ່ພິເສດ ແລະກະແປກຈາກປີກາຍນີ້ ເພາະວ່າເນື່ອງຈາກວ່າປີກາຍນີ້ພວກເຮົາເຊີນຫຼາຍປະເທດເນາະ, 10 ປາຍກວ່າປະເທດທີ່ເຂົ້າຮ່ວມກິດຈະກຳ, ແຕ່ປີນີ້ມີພຽງແຕ່ 10 ປະເທດເທົ່ານັ້ນ. ເນື່ອງຈາກວ່າພວກເຮົາເຊີນໃນປີນີ້ມີຂອບເຂດຈຳກັດ ເນື່ອງຈາກເສດຖະກິດແດ່ ແລະກະດ້ານວຽກງານຂອງພວກເຮົາມັນກະອາດຈະບໍ່ຕໍ່ເນື່ອງກັບບາງປະເທດ. ເຊັ່ນວ່າປີນີ້ທາງພາກສ່ວນຂອງລັດຖະບານຂອງພວກເຮົາກະເນັ້ນໃຫ້ພວກເຮົາຈັດໃນຮູບແບບຂອງການນຳສະເໜີວັດທະນະທຳທີ່ເປັນຜ້າຝ້າຍ ແລະ ຜ້າໄໝ. ສະນັ້ນແຂກທີ່ເຂົ້າຮ່ວມງານ ຫຼືວ່າບັນດານາງແບບນາຍແບບມື້ນີ້ແມ່ນສ່ວນຫຼາຍແມ່ນປະເທດໄທ, ເຊິ່ງວ່າເນື່ອງຈາກວ່າລາວກັບໄທມີວັດທະນະທຳທີ່ຄ້າຍຄືກັນເນາະ, ເຊິ່ງວ່າກະຍັງມີບາງປະເທດທີ່ເຂົ້າຮ່ວມຢູ່, ແຕ່ວ່າຫຼັກໆທາງຢູໂຣບແມ່ນປີນີ້ແມ່ນບໍ່ໄດ້ເຂົ້າຮ່ວມເນາະ. ແຕ່ວ່າປີໜ້າແນ່ນອນ ພວກເຮົາຈະຈັດຄືກັບປີທີ່ແລ້ວນີ້ ເພາະວ່າຈະເຊີນຫຼາຍກວ່າປະເທດເຂົ້າຮ່ວມຄືເກົ່າ. ຈຸດພິເສດຂອງໂຊໃນມື້ນີ້ແນ່ນອນຄືພາກສ່ວນຂອງພວກເຮົາແມ່ນຈະເນັ້ນເລື່ອງຂອງຜ້າຝ້າຍລາວ, ຜ້າໄໝລາວ ແລະກະການດີໄຊຂອງນະວັດຕະກຳຢູ່ບ້ານຂອງພວກເຮົາ, ເຊິ່ງວ່າພວກເຮົາຈະມີການອາແດັບຄວາມທີ່ເປັນຍຸກສະໄໝກັບຜ້າຝ້າຍລາວ, ຜ້າໄໝລາວ ໃຫ້ເຂົ້າກັບຍຸກໃນປັດຈຸບັນນີ້. ສຳລັບໂຄງການ Beauty Power ລາວຂອງພວກເຮົາເນາະ, ເຊິ່ງວ່າໜ້າຈະປະມານອີກເດືອນໜ້າ ຫຼືວ່າເດືອນຕໍ່ໄປ, ພວກເຮົາມີແຜນທີ່ວ່າຈະຈັດເປັນໂຄງການລະດົມທຶນໄປສ້າງໂຮງຮຽນຄືເກົ່າເນາະ, ໄປສ້າງໂຮງຮຽນຄືເກົ່າ. ເພາະວ່າພວກເຮົາຍັງສືບຕໍ່ໃນການຊ່ວຍເຫຼືອສັງຄົມໂດຍການສ້າງໂຮງຮຽນໃຫ້ກັບເດັກນ້ອຍຢູ່ທີ່ແຂວງສະຫວັນນະເຂດ, ຄືເມືອງຊົນບູລີ ແຂວງສະຫວັນນະເຂດ ທີ່ພວກເຮົາໄດ້ສ້າງໂຮງຮຽນໄວ້ແລ້ວ ແຕ່ວ່າຍັງບໍ່ທັນສຳເລັດເນາະ, ຍັງບໍ່ທັນປະສົບຜົນສຳເລັດ. ສະນັ້ນ ອີກປະມານ 2 ເດືອນ ພວກເຮົາໜ້າຈະຈັດເປັນອີກໜຶ່ງກິດຈະກຳ ແລະກະຈະນຳເອົາບັນດານ້ອງໆນາງແບບນາຍແບບເຂົ້າຮ່ວມກິດຈະກຳ ເພື່ອເປັນການລະດົມທຶນ ແລະກະໄປຊ່ວຍສ້າງໂຮງຮຽນສືບຕໍ່. ສຳລັບປີນີ້ເນາະ ຢູ່ໃນເວທີຂອງພວກເຮົາ ຄືເຮົາຈະຂໍແຍກໄວ້ເນາະ, ເວທີການປະກວດຈະມີອີກພາລະບົດບາດໜຶ່ງ, ສ່ວນວ່າເວທີການເດີນແຟຊັ່ນໂຊ ແມ່ນພວກເຮົາຂຶ້ນກັບກະຊວງຖະແຫຼງຂ່າວ ແລະ ວັດທະນະທຳ ໂດຍຜ່ານກົມສິລະປະ ແລະ ການສະແດງ. ເຊິ່ງວ່າ ແຕ່ວ່າແນ່ນອນ ມື້ນີ້ພວກເຮົາຈະມີການແຕ່ງຕັ້ງຕົວແທນຂອງເຍົາວະຊົນລາວ ເພື່ອເປັນຕົວແທນຂອງປະເທດລາວເຂົ້າຮ່ວມການປະກວດຢູ່ທີ່ຕ່າງປະເທດ. ເຊິ່ງວ່າມື້ນີ້ພວກເຮົາຈະແຕ່ງຕັ້ງຕົວແທນຂອງເດັກນ້ອຍລາວເຂົ້າຮ່ວມກິດຈະກຳປະກວດຢູ່ທີ່ປະເທດສິງກະໂປ, ມາເລເຊຍ ແລະ ບາງກອກ ປະເທດໄທເຈົ້າ. ແລະ ໃນນາມຂ້າພະເຈົ້າ, ໃນນາມປະທານຂອງໂຄງການ, ຂ້າພະເຈົ້າຂໍຝາກໂຄງການເນາະ, ອີກປະມານທ້າຍປີ 2026 ນີ້ ແນ່ນອນໂຄງການ Beauty Power ລາວຂອງພວກເຮົາມີແຜນຈະເຮັດອີກຫຼາກຫຼາຍກິດຈະກຳ ແລະ ຝາກບັນດາທ່ານຕິດຕາມໜ້າເພຈຂອງພວກເຮົາ, ເຊິ່ງພວກເຮົາບໍ່ສະເພາະແຕ່ເຮັດວຽກກ່ຽວກັບການໂປຣໂມດເລື່ອງຂອງເດັກ ແລະ ໄວໜຸ່ມ. ນອກເໜືອຈາກນັ້ນ ພວກເຮົາຍັງຄຽບຄູ່ກັນໄປດ້ວຍການເຮັດວຽກເພື່ອສັງຄົມ ແລະ ຊ່ວຍເຫຼືອສັງຄົມ. ຝາກຕິດຕາມເພຈໂຄງການ Beauty Power ລາວຂອງພວກເຮົາດ້ວຍ. ເຈົ້າ ຂອບໃຈຫຼາຍໆ.